ກາບສະບາຍດີ ສະບາຍດີ ແລະ ສະຫວັດດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເດີ. ບໍ່ວ່າຈະເປັນພີ່ນ້ອງທາງຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວໄທສາວລາວເຊໂນ. ມື້ນີ້ຫັ້ນ ສາວໄທບໍ່ໄດ້ພາພີ່ນ້ອງ FC ໄປເລາະທາງໃດເນາະ ເພາະວ່າຕົວເອງກະບໍ່ສະບາຍພີ່ນ້ອງເອີຍ ຫາກະຊ່ວງໄຂ້ ມື້ເຊົ້ານີ້ຫັ້ນໜາວໆ ອາກາດກະໜາວຢູ່ແລ້ວ ແຕ່ວ່າຮູ້ສຶກວ່າຕົວເອງນີ້ໜາວຜິດປົກກະຕິເນາະ ພີ່ນ້ອງເນາະ ບໍ່ແມ່ນເປັນໄຂ້ເລືອດອອກບໍ ຫຼືວ່າເປັນແນວໃດເນາະ ຍັງບໍ່ທັນໄດ້ໄປກວດຢູ່ໂຮງໝໍ. ຄືວ່າຊ່ວຍມານີ້ກະລ້າງໜ້າລ້າງຕາ ກິນເຂົ້າ ສົດນ້ຳຮ້ອນເນາະ ຫາກະເວົ້າໄດ້ພີ່ນ້ອງເອີຍ. ມື້ຄືນນີ້ຫາເວົ້າບໍ່ໄດ້ເລີຍ ຄໍແຫບໆ. ກະມື້ນີ້ເນາະ ສາວໄທກະຊິພາພີ່ນ້ອງ FC ນີ້ໄປເຮັດ ໄປກຽມເຄື່ອງຂາຍເນາະພີ່ນ້ອງເນາະ. ເຊິ່ງເຄື່ອງຂາຍຂອງສາວໄທນີ້ຈະເປັນໝາກສົ້ມເດີພີ່ນ້ອງເດີ ຊື່ວ່າໝາກເຂົາຄວາຍເນາະ. ສາວໄທຊິປອກເປືອກ ແລ້ວກະເຮັດແບບດອງເອົາໄວ້ຂາຍເນາະພີ່ນ້ອງເນາະ. ຄັນວ່າສາວໄທແບບນອນຢູ່ບ່ອນ ບໍ່ໄດ້ໄປເຮັດຫຍັງ ບໍ່ໄດ້ໄປຫາເງິນເນາະ ກໍບໍ່ມີເງິນມາຈ່າຍຄ່າຢາຕົວເອງ ຫາເງິນມາປົວຕົວເອງພີ່ນ້ອງ. ໂອ້ຍ ປີໃໝ່ ຜູ້ໃດກະຮັບໂຊກຮັບລາບ ຜູ້ໃດກະຖືກເລກຖືກເບີ ມີແຕ່ສາວໄທນີ້ແຫຼະເນາະ ຖືກໄຂ້ຖືກໜາວຢູ່. ແຕ່ແນວໃດກະແນວເດີພີ່ນ້ອງເນາະ ມັນເປັນໄປແລ້ວກະໃຫ້ມັນເປັນໄປຊະ. ສາວໄທເອງກະໄຄແນ່ແລ້ວ ແລ້ວກະຈະລຸກມາເຮັດດອງໝາກເຂົາຄວາຍໃຫ້ພີ່ນ້ອງ FC ເບິ່ງນຳກັນເນາະ. ຜູ້ໃດເນາະທີ່ວ່າຢູ່ໄທຫັ້ນນະ ມີໝາກເຂົາຄວາຍກະລອງເອົາມາດອງເບິ່ງເດີພີ່ນ້ອງເດີ. ເພາະວ່າໝາກເຂົາຄວາຍນີ້ເປັນໝາກໄມ້ສົ້ມທີ່ວ່າສົ້ມໆເດີພີ່ນ້ອງເນາະ ສົ້ມກວ່າໝາກມ່ວງອີກວ່າຊັ້ນຊະ. ກະເລີຍມາເຮັດແບບດອງໃຫ້ມັນສົ້ມໆຫວານໆ ໃຫ້ມັນກິນງ່າຍຂຶ້ນກວ່າເກົ່ານະພີ່ນ້ອງເນາະ. ບາງຄົນເຂົາກະມັກແບບຫວານໄປເລີຍ ບາງຄົນກະມັກສົ້ມໆຫວານໆ ບາງຄົນກະມັກແບບບໍ່ຫວານເລີຍກະມີນະພີ່ນ້ອງເນາະ. ເພາະສະນັ້ນແລ້ວ ສາວໄທກະຊິປອກເປືອກໄວ້ ແລ້ວກະຊິດອງນ້ຳເກືອຄືນໜຶ່ງ ແລ້ວກະມື້ອື່ນກະຈັ່ງໃສ່ນ້ຳຕານນະພີ່ນ້ອງເນາະ. ສຳລັບຄລິບນີ້ກະ ໄປ ເຮົາໄປຕິດຕາມຮັບຊົມກັນເລີຍເນາະ ວິທີຂັ້ນຕອນເຮັດແຕ່ລະຂັ້ນຕອນເດີພີ່ນ້ອງເດີ. ນີ້ເດີພີ່ນ້ອງ ສຽງສາວໄທຢາກເບົາໆແດ່ໜ້ອຍໜຶ່ງເນາະ ເຈັບຄໍ. ອັນນີ້ແມ່ນນ້ຳເກືອ ນ້ຳເກືອທີ່ເຮົາຕົ້ມໄວ້ ເພາະວ່າເຮົາຊິດອງນ້ຳເກືອສາກ່ອນນ້ຳໜຶ່ງເນາະ ດອງນ້ຳເກືອນ້ຳໜຶ່ງສາກ່ອນ ແລ້ວກະໃຫ້ເພິ່ນເບິດກິ່ນສົ້ມເພິ່ນຄັກໆແດ່ ແລ້ວກະເຮົາກະຈັ່ງຕົ້ມນ້ຳຕານ ແລ້ວກະດອງນ້ຳຕານອີກເທື່ອໜຶ່ງ ກະພໍດີເປັນອັນກິນໄດ້ເນາະ. ຫຼືວ່າຜູ້ໃດທີ່ວ່າມັກກິນຫວານໆ ກະດອງຈັກສອງເທື່ອ ສອງຮອບກະໄດ້ ດອງນ້ຳຕານເນາະ ແຊ່ອີ່ມເຂົາເອີ້ນ. ດຽວເຮົາຊິໄປເບິ່ງວິທີການປອກກັນເລີຍເດີ ບາດນີ້ເດີ. ນີ້ພີ່ນ້ອງ ອັນນີ້ກະຜູ້ຊ່ວຍສາວໄທ. ສາວໄທປອກແລ້ວຮຽບຮ້ອຍເນາະ ບັດນີ້ອັນປອກປະມານ 2 ຊົ່ວໂມງຈຶ່ງແລ້ວເນາະ. ອັນນີ້ຫາ 6 ໂລເດີພີ່ນ້ອງເດີ 6 ໂລ ແລ້ວກະປອກຮຽບຮ້ອຍ ກະແຊ່ນ້ຳເກືອ ແລ້ວເຮົາກະສະເດັດຈາກນ້ຳເກືອນີ້ໄປໃສ່ນ້ຳປູນເນາະພີ່ນ້ອງເນາະ. ຫຼືຖ້າວ່າເພິ່ນຍັງ ນ້ຳຢາງເພິ່ນຍັງອອກບໍ່ເບິດເນາະ ເຮົາກະເອົາເກືອນີ້ມາລ້າງອີກເທື່ອໜຶ່ງກະໄດ້ເນາະ. ລ້າງ ລ້າງ ລ້າງຈົນກວ່າເພິ່ນນີ້ຊິສະອາດພໍ ແລ້ວກະຊິບໍ່ໜຽວປານໃດ ເພາະວ່າຢາງຂອງໝາກເຂົ້າຂົ້ວນີ້ຫຼາຍແຮງພີ່ນ້ອງ. ອັນໂຕເປັນເມັດເປັນເມັດນີ້ບໍ່ແມ່ນຫຍັງເດີ ເກືອເດີພີ່ນ້ອງເດີ. ເພາະວ່າສາວໄທຊິໃສ່ ແລ້ວກະສາວໄທຊິເອົາໄປລ້າງເນາະ ລ້າງໃຫ້ນ້ຳຢາງເພິ່ນອອກເບິດ. ຫຼັງຈາກນັ້ນເຮົາກະມາສະເດັດນ້ຳ ສະເດັດນ້ຳແລ້ວ ແລ້ວເຮົາກະມາດອງໃສ່ນ້ຳເກືອເນາະພີ່ນ້ອງ ປະມານຄືນໜຶ່ງ ຫຼືວ່າສອງຄືນ ຈົນກວ່ານ້ຳສົ້ມເພິ່ນຊິອອກຫຼາຍເທົ່າທີ່ຄວນ ເທົ່າທີ່ເຮົາແບບວ່າຕ້ອງການຫັ້ນນະ. ຜູ້ໃດທີ່ມັກກິນແບບສົ້ມໆຫວານໆ ກະດອງເກືອຄືນໜຶ່ງ ແລ້ວກະດອງນ້ຳຕານຄືນໜຶ່ງ ກະພໍດີແລ້ວເນາະພີ່ນ້ອງເນາະ. ຖ້າຜູ້ໃດທີ່ວ່າມັກກິນຫວານກະດອງເກືອສອງມື້ ແລ້ວກະດອງນ້ຳຕານແບບ ດອງນ້ຳຕານເຂັ້ມຂຸ້ນປະມານສອງມື້ແບບຊີ້ ກະກິນໄດ້ເດີພີ່ນ້ອງເດີ. ສຽງສາວໄທກະຊິບໍ່ໄຫວແລ້ວເນາະພີ່ນ້ອງເນາະ. ພາກໄດ້ແຕ່ສ່ຳນີ້ເດີພີ່ນ້ອງເດີ. ຂໍໂທດຂໍອະໄພເນາະ ຖ້າວ່າສຽງສາວໄທນີ້ມັນບໍ່ແຈ້ງ ຫຼືວ່າມັນບໍ່ດັງເທົ່າທີ່ຄວນເນາະພີ່ນ້ອງເນາະ ເພາະວ່າໄມສາວໄທກະຕາຍແລ້ວ. ພີ່ນ້ອງ ສ່ຳນີ້ເດີພີ່ນ້ອງເດີ. ຜູ້ໃດທີ່ວ່າຢາກມີໝາກເຂົ້າຂົ້ວຢູ່ເຮືອນຫຼາຍ ແລ້ວບໍ່ຮູ້ວ່າຈະໄປເຮັດເມນູຫຍັງ ກະຍັງມີອີກຫຼາຍເມນູພີ່ນ້ອງ ຫຼືວ່າເອົາໄປຕຳແຈ່ວກະໄດ້ເນາະ. ເອົາໄປຕຳແຈ່ວກະໄດ້. ຕຳແຈ່ວກະຄືເຮົາຊິຊອຍ ຊອຍ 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 ແລ້ວກະເຮົາກະໄປຕຳໃຫ້ມັນແຫຼກໆ ແລ້ວເຮົາກະໄປຄັ້ນນ້ຳສົ້ມມັນອອກເນາະ. ຄັ້ນອອກແລ້ວເຮົາກະມາຕຳແຈ່ວ ເຮັດແຈ່ວໃສ່ໝາກກອກໝາກເຜັດ ຫຼືວ່າຂົ້ວໝູໃສ່ເຮັດເປັນແຈ່ວໝູເນາະພີ່ນ້ອງເນາະ. ມື້ໜ້າດຽວສາວໄທຊິລອງພາພີ່ນ້ອງ FC ເຮັດກິນລອງເບິ່ງເດີ. ແຕ່ວ່າມື້ນີ້ສາວໄທຊິຂໍໂຕໄປດອງໝາກເຂົ້າຂົ້ວໃຫ້ມັນແລ້ວສາກ່ອນເນາະ. ດຽວຕອນແລ້ວສາວໄທຊິຖ່າຍໃຫ້ເບິ່ງບາດດຽວ ວ່າໜ້າຕາຈະເປັນແບບໃດ ແລ້ວກະແຊບຫຼືບໍ່ເນາະພີ່ນ້ອງເນາະ. ຖ້າເບິ່ງນຳກັນຕອນຕໍ່ໄປເດີພີ່ນ້ອງເດີ. ສຳລັບຄລິບນີ້ສາວໄທຊິຂ້າມຂັ້ນຕອນໄປເລີຍເດີ. ຫຼັງຈາກທີ່ລ້າງແລ້ວ ສາວໄທຊິໄປກິນຢາ ແລ້ວກະນອນພັກຜ່ອນເນາະ. ມື້ຕໍ່ມາເຮົາມາເບິ່ງນຳກັນວ່າໝາກເຂົ້າຂົ້ວດອງຂອງສາວໄທ. ສະບາຍດີພີ່ນ້ອງ ມາພົບກັນມື້ຖັດໄປແລ້ວເດີພີ່ນ້ອງເດີ. ດຽວສາວໄທຊິພາມາເບິ່ງເນາະ ອັນດອງໝາກເຂົ້າຂົ້ວແລ້ວຫຼືຍັງ ຫຼືວ່າເປັນຫຼືຍັງ. ດຽວມາເບິ່ງນຳກັນ ສີຊິເປັນແນວໃດເນາະພີ່ນ້ອງເນາະ. ຊິເປັນຕາແຊບຫຼືບໍ່ ມາເບິ່ງນຳກັນ. ສາວໄທກະຍັງບໍ່ທັນໄດ້ດີຫວັດເທື່ອ. ນີ້ທຸກຄົນ ໝາກເຂົ້າຂົ້ວດອງ ກະສີກະຊິເປັນປະມານນີ້. ດຽວສາວໄທຊິເອົາແຈ່ວເກືອມາກິນຣີວິວໃຫ້ພີ່ນ້ອງ FC ເບິ່ງເນາະພີ່ນ້ອງເນາະ ວ່າມັນຊິຫວານຫຼືຍັງ ຫຼືວ່າມັນຊິເປັນລົດຊາດແບບໃດ. ດຽວເຮົາມາຕິດຕາມນຳກັນເດີພີ່ນ້ອງເດີ. ໄປເອົາແຈ່ວຫວານກ່ອນ ບໍ່ແມ່ນ ໄປເອົາແຈ່ວເກືອກ່ອນ. ນີ້ພີ່ນ້ອງ FC ສີຈະເປັນປະມານນີ້ເລີຍເນາະ ສີເຫຼືອງໆ. ສາວໄທກະຊິກິນບໍ່ຫຼາຍ ເພາະວ່າຍັງແສບຄໍຢູ່. ກິນພໍໃຫ້ຮູ້ລົດຊາດວ່າມັນເປັນແນວໃດເນາະ. ເຮົາລອງຊິມເບິ່ງກ່ອນລູກຄ້າ ຊິມເບິ່ງກ່ອນລູກຄ້າວ່າເຮົາຊິຂາຍໄດ້ຫຼືບໍ່ມື້ນີ້ເນາະ. ຄັນມັນຍັງສົ້ມແຮງ ສາວໄທກະຊິບໍ່ຂາຍເນາະ ຊິດອງນ້ຳຕານຕໍ່ໄປ. ສົ້ມໆ ຫວານໆ ພໍດີແຊບສ່ຳນີ້. ຄັນຫວານຫຼາຍ ສາວໄທກະບໍ່ມັກເນາະ. ແຈ່ວໂຄດເຜັດເລີຍ. ກິ່ນກະຄືໝາກໄມ້ດອງທຳມະດາທົ່ວໄປເລີຍ. ໂຕດອງນີ້ມັນຊິກິນງ່າຍກວ່າໂຕອັນສົດເນາະ ເພາະວ່າໂຕສົດນີ້ມີຄວາມສົ້ມແຮງ. ຜູ້ໃດທີ່ວ່າມັກກິນສົ້ມແຮງເໝາະເລີຍ ພໍດີມາ. ງ່າຍພີ່ນ້ອງ ບໍ່ສົ້ມແຮງ. ສົ້ມອົມຫວານ ຫວານອົມສົ້ມ ເຜັດອົມເຄັມ. ເດີພີ່ນ້ອງເດີ ສຳລັບຄລິບນີ້ກໍມີພຽງເທົ່ານີ້ເນາະ. ສາວໄທນີ້ຊິພານ້ອງສວຍຈິນດາກັບເຮືອນກ່ອນ ແລ້ວກໍສາວໄທຊິໄປສົ່ງເຄື່ອງຕໍ່ກັບນ້ອງສວຍຈິນດາເນາະ. ສົ່ງເຄື່ອງແລ້ວລຽບຮ້ອຍແລ້ວ ສາວກໍຊິໄປສົ່ງນ້ອງຫັ້ນແຫຼະພີ່ນ້ອງ ເພາະວ່າມື້ນີ້ກໍວັນຈັນແລ້ວ ຕື່ນສວຍເນາະ ກໍເລີຍບໍ່ໄດ້ພານ້ອງໄປໂຮງຮຽນ. ໃຫ້ນ້ອງໄປໂຮງຮຽນຕອນເພນເອົານະພີ່ນ້ອງເນາະ ດຽວຢ້ານມັນສວຍ. ໄປເນາະ ໄປ ດຽວເຮົາໄປສົ່ງນ້ອງນຳກັນເດີ. ສຳລັບຄລິບນີ້ ຜູ້ໃດເບິ່ງຈົນຈົບຄລິບ ສາວໄທຂໍກາບຂອບໃຈຫຼາຍໆເນາະ. ຜູ້ໃດທີ່ວ່າກົດໄລກົດແຊກໍແຮ່ງຂອບໃຈຫຼາຍໆ ຂໍໃຫ້ສຸຂະພາບດີເນາະ ແລ້ວກະອາຍຸໝັ້ນຂວັນຍືນ ຄິດຫຍັງກະໃຫ້ໄດ້ສົມໃຈປາດຖະໜາເດີພີ່ນ້ອງເດີ. ສຳລັບຄລິບນີ້ກະສາວໄທຂໍລາໄປກ່ອນ ສະບາຍດີ. ແລ້ວກະຢ່າລືມເນາະ ຜູ້ໃດທີ່ວ່າຢາກອຸດໜູນສາວໄທກະທັກເຟສສາວໄທໄດ້ເລີຍເດີພີ່ນ້ອງເດີ ຫຼືວ່າສັ່ງຊື້ທາງເບີແອັບກໍໄດ້ເນາະ.